ນີ້ແຫຼະພີ່ນ້ອງເອີຍ ທາງບ່າວຄຳຫຼ້າລາວກໍຂຸດໃຫ້ມັນເຈື່ອນໄປ ໃຫ້ມັນສະເໝີເນາະ ໂພນປວກພີ່ນ້ອງເອີຍ ເພິ່ນຂຸດ ຂະຫຍັນອີ່ຫຼີ ບ່າວຄຳຫຼ້າພີ່ນ້ອງເອີຍ. ນີ້ແຫຼະ ຄວາມລາວຢາກໄດ້ຢາກມີ ລາວກໍຕ້ອງຄອຍເຮັດເອົາຫັ້ນແຫຼະພີ່ນ້ອງເອີຍ. ເຫັດເຄີຍອອກຢູ່ບໍ່ໃນນີ້ເນາະ? ບໍ່ເຄີຍ ບໍ່ຮູ້ ບໍ່ຮູ້ແຫຼະເນາະ ເພາະວ່າແຕ່ເກົ່າເຈົ້າກໍບໍ່ໄດ້ມາຢູ່ແຖວ ເຈົ້າຢູ່ບ້ານ ເຮືອນເຈົ້າຢູ່ຊົນນັ້ນບໍ່ແຕ່ກີ້ນະ? ໂດຍ ຊົນພຸ້ນ ຊົນພຸ້ນ ແຕ່ວ່າເຂດນີ້ເຄີຍມາຢູ່ບໍ່? ເຄີຍ ເຄີຍມາຢູ່ເນາະ ແຕ່ວ່າ ໂດຍ ເຮົາກໍບໍ່ໄດ້ປານໃດ. ນີ້ແຫຼະ ລາວກໍ ເອີ ຊັ້ນນະ ໝາກມາ ຫືມ ໃຫ້ມາ ຄົນປາກໄຟ ນອນຢູ່ ມາແລ້ວ ບາບອດ ບາບອດ ບາບອດມາແລ້ວ ຂີ່ລົດກໍ ເອົານີ້ເລີຍ ໂດຍ ຈື່ບໍ່? ຕອນນັ້ນວ່າບໍ່ຈື່ຂ້ອຍ ຄືບາບອດມາແລ້ວນະ ບາບອດ ບາບອດ. ເຂົ້າໄປນອນຢູ່. ເຈົ້າກະລີ້ນອນເນາະ. ໂອ້ຍ ນັ່ງລົງຈະດື້ໄປນັ້ນໄຫມ. ໄດ້ນ້ຳຂຽວມາໄດ້ໃສຊັ້ນນະ? ຢູ່ຮ້ານ ໄປຊື້ຢູ່ຮ້ານເຊົ້ານີ້ບໍ່? ໂດຍ. ນອນນີ້ບໍ່ໜາວເລີຍ. ບໍ່ໜາວນະ ບັກໜາວເຕັມຢູ່ເນາະ. ໂດຍ. ມາຢືນເຝົ້າຫຍັງນີ້? ເຝົ້າບັກອ້າຍ. ໄປແມ່ ອ້າຍໄປນຳຫຼິ້ນ. ອ່ະ ສຳພາດບ່າວຈ້ອຍບາດນີ້. ມານັ່ງຢູ່ ແບ່ງໃຫ້ອ້າຍກິນແດ່. ປັນອ້າຍໄປກ້ອນໜຶ່ງກ່ອນ. ໄວ້ ປັນອ້າຍແດ່ໄວ້. ໄວ້ ໄວ້ ມາ ເອົາ. ໄປບາດນີ້ຊິໄປຊ່ວຍເສື້ອບອກມານະ. ໄປ ໄປນຸ່ງເສື້ອໄວ້ ມານຸ່ງເສື້ອໄວ້ ມານຸ່ງເສື້ອກ່ອນ ໄປຫາໄວ້. ຢືນຕາກຝົນ ຢືນຕາກຝົນໜາວໄວ້ ດຽວບໍ່ສະບາຍໄວ້. ຖ່າຍເອົາບໍ່ໄດ້. ໄປ ມານຸ່ງເສື້ອໄວ້ ໄວ້ ໄວ້ ໄວ້. ອາບນ້ຳບໍ່ຄືນນີ້? ອາບນ້ຳຢູ່ບໍ່ ຄົນແບບນີ້? ຫືມ? ອາບບໍ່? ນອນນຳບັກຫຍ້າເກືອກໃສ່ພໍ່ເລີຍຕິ. ເອົາບັກຫຍ້າ ນອນຄົນດຽວເລີຍນະ ນອນຄົນດຽວພຸ້ນ ລົງພຸ້ນ ລົງຂອບພຸ້ນ. ເອີ ເພິ່ນກິ້ງລົງ. ໂດຍ. ຄັກບໍ່ ນອນທີ່ຕົວເອງວ່າໃນຄວາມຮູ້ສຶກ? ໂດຍ. ສະບາຍໃຈເນາະ. ໂດຍ. ໄດ້ນອນແບບອັນນັ້ນຂອງຕົວເອງກໍສະບາຍໃຈອີກແບບໜຶ່ງ. ຢ່າພາ ຢ່າມາ. ເຂົ້າຊຸມແຊວຫວາ? ຫືມ? ນັ່ງຫັ້ນແຫຼະ. ເຂົ້າຊຸມແຊວລະໄປທາງນີ້. ເອົາ ເອີ ກິນແລ້ວຕອນເວັນນີ້ເຂົ້າເນາະ. ໂດຍ. ໄດ້ກິນກຳລັງຕື່ນມາຄ່ຳມາເນາະ. ໂດຍ. ຈັກ ເຫັດບໍ່ອອກບໍ່ແຖວຕົ້ນຢາງໄກ່? ອອກມັນກໍພໍບໍ່ໄດ້ໄປ. ຫຼາຍຄົນເກັບເນາະ. ໂດຍ. ເຈົ້າເກັບຂ້ອຍເກັບຕິ. ແມ່ນນະ ບາງເທື່ອມັນບໍ່ທັນເຂົາ. ເພື່ອຕື່ນມາ ເຂົາມາແລ້ວ ແຕ່ບໍ່ທັນມືດພຸ້ນເຂົາເກັບ. ໝົດແລ້ວຕິ. ໂດຍ. ເຫຼືອແຕ່ຂີ້ດິນ. ໄປເຂົ້າລ້າງແກງແລ້ວ ເຈົ້າລຸກ. ວ່າແຕ່ ໂອ້ ເຂົ້າລ້າງແກງແລ້ວເພິ່ນລຸກເວົ້າໄດ້. ອ້າວ ເອີຍ ບໍ່ ລຸກເຂົ້າລ້າງແກງແລ້ວເຊົ້ານີ້. ໂອ້ ນອນທີ່ໃໝ່ແລ້ວຫຼັບຄັກປານນະ. ເຂົາຈົນລ້າງເຮັດແກງ. ມັນອັນນັ້ນເດ້ເນາະ ມັນອຸ່ນ. ມັນອຸ່ນ ມັນງຽບເດ້ເນາະ. ໂດຍ. ປ່ອຍມັນຮ້ອງແລ້ວຊິລອງບາດນີ້. ອັດຕົວນີ້ລົງເພື່ອເທົ່ານັ້ນເນາະ ມືດຕື້ໆຢູ່. ຕື່ນເລີຍເນາະ. ໂດຍ. ມັນຄືບໍ່ແຈ້ງແລ້ວ. ຝົນຕົກແບບນີ້ຂ້ອຍໄດ້ຊິລອງບາດນີ້. ອາຍ ອາຍ ອາຍຢູ່ຊື່. ອ້າຍ ຄລິບນີ້ຈົບຂ້ອຍຊິລອງເດ້ນີ້ເນາະ ວ່າຈະ ລອງຕູບເດ້ນີ້ ລອງໂລດ ໃຫ້ລອງບໍ່ນີ້ ລອງໂລດ. ບໍ່ແມ່ນບ່າວຄຳຫຼ້າຍ່ຽວໃສ່ຕູ້ເນາະ. ເຈ້ນ້ອຍບໍ່ໄດ້ຍ່ຽວໃສ່ບ່ອນນອນບໍ່? ບໍ່ໄດ້ຍ່ຽວ. ໂດຍ. ຫາຍ່ຽວຕອນເຊົ້າທີດຽວ ລຸກຍ່ຽວພີ້. ໂດຍ. ປາດໂທ້ ເກັ່ງກວ່າບ່າວຈ້ອຍແລ້ວ. ບ່າວບອດຍັງຍ່ຽວໃສ່ບ່ອນໄດ້ ບ່າວບອດນະ ຈະເຊື່ອຢູ່ວ່າ ທັງອັນນັ້ນເລີຍ ທັງຍ່ຽວໃສ່ບ່ອນ ໃສ່ແພມເພີດ ນອນກັບມືກັນ. ເວົ້າໄປທົ່ວຢູ່ຫັ້ນ ບ່າວຈ້ອຍເນາະ ຍອມແຕ່ບ່າວຈ້ອຍເວົ້າໄປທົ່ວຢູ່ຫັ້ນເນາະ. ຝົນບໍ່ຕົກບໍ່ຢ່າ ໃຜກໍໄດ້ເຮັດ. ຕົກລິນຢູ່ນີ້ແລ້ວ ໜ້າມັນເດືອນ 8 ເດືອນ 9 ແລ້ວ. ບ່າວນີ້ເພິ່ນໄປເບິ່ງເຂົາເຈາະນ້ຳມື້ນີ້ເນາະ ໄດ້ມາ ເຮົາວ່າໄປພຸ້ນ ວ່າກ່ອນ ວ່າຊິໄປຊື້ຕຽງ ມັນຍັງບໍ່ໄດ້ ໄດ້ແຕ່ໄຟໂຊລາເຊວກັບເກີບມາໃຫ້ເຈົ້າ ເປັນຜູ້ເກົ່ານັ້ນລະ ຜູ້ຊື້ອັນເກີບບອກ ເກີບອັນຊື້ລົດໃຫ້ນ້ອງແມັກຫັ້ນນະ ເຈົ້າຈື່ໄດ້ບໍ່? ລືມ. ລືມແລ້ວ. ໂດຍ. ເອື້ອຍມະນີໂສ. ເອື້ອຍມະນີໂສ. ເຈົ້າເອີ້ນແມ່ມະນີໂສກໍໄດ້. ເອື້ອຍມະນີໂສ ເນາະ. ເອົ້າ ຢາກໃຫ້ເຈົ້າຂອບຄຸນ ຂອບຄຸນເພິ່ນ ທີ່ເພິ່ນ ຂອບຄຸນ ຂອບຄຸນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢູ່ດີມີແຮງເດີ ແມ່ເດີ ທັນມື້ເຊົ້າໄຫຼເຂົ້າມາແລງເດີ. ສາທຸ ສາທຸ ເນາະ. ເອື້ອຍມະນີໂສ ເພິ່ນກໍຝາກມາແຕ່ຄາວນັ້ນພຸ້ນລະ ແຕ່ວ່າເງິນເພິ່ນຍັງເຫຼືອຢູ່ ເພິ່ນເລີຍໃຊ້ ຂ້ອຍຊື້ເຂົ້າມາໃຫ້ນະ ໃຫ້ມັນ ໂດຍ. ເພາະວ່າດອກໜຶ່ງໄຕ້ຢູ່ໃນແລ້ວ ຕ້ອງໄຕ້ຢູ່ນອກນຳຫັ້ນນະ ໂດຍ ເວລາຍ່າງອອກໄປບ້ານ ອ້າຍ ນ້ຳ ຫຼືວ່າໂຍກນ້ຳໂຍກໃນ ໂດຍ ແລງເນາະ ບ່າວຈ້ອຍ. ແມ່ນໆ. ເອົາ ໄດ້ ເອົາໄປສັງ ຂ້ອຍຍັງບໍ່ໄດ້ຈົບ. ຄລິບນີ້ກໍຍືດຍາວພໍສົມຄວນແລ້ວ. ຈົບກ່ອນຈ້ານະ ນີ້ເອົາໄວ້ ດື້ ບ່າວຄຳຫຼ້າ ຝົນຕົກນີ້ເປັນຕາ ຄັນເປັນແຕ່ກີ້ນີ້ ຢ່າເຮັດ ຢ່າເຮັດ ຢ່າເຮັດ. ຄັນເປັນແຕ່ກີ້ນີ້ ບ່າວຄຳຫຼ້ານີ້ຫອບລູກ ຫອບລູກໄປອັນນັ້ນແລ້ວ ຫາຮັບຈ້າງແລ້ວ ປານນີ້ແມ່ນບໍ່ ບ່າວຄຳຫຼ້າ? ໂດຍ. ຝົນຕົກກໍບໍ່ໄດ້ຢູ່ ຝົນຕົກລາວກໍບໍ່ໄດ້ຢູ່ບໍ່ໄດ້ເຊົາ ໄປໄກສຸດນີ້ປະມານຈັກໂລນະ ຄິດວ່າ? ໂອ້ ແລ້ວແຕ່ນາເຂົາແຫຼະ. ອໍ ພາລູກຂ້າມຫ້ວຍຂ້າມຮ່ອງໄປແຫຼະເນາະ. ໂດຍ. ຄັນວ່າມັນອັນນັ້ນແດ່ ເຮົາກໍນອນພຸ້ນ. ອ້າຍ. ນີ້ແຫຼະ ນຳໄປທາງບ່າວຄຳຫຼ້ານະ ເພິ່ນຫາອັນນັ້ນມາເນາະ ພາລູກຂ້າມຫ້ວຍຂ້າມຮ່ອງ ແຖວນີ້ເຂົາກໍເຄີຍຈ້າງຢູ່ບໍ່? ຍັງ. ໂອ້ຍ ມີແຕ່ບອກຈະດື້. ນີ້ແຫຼະພີ່ນ້ອງເອີຍເນາະ ບ່າວຄຳຫຼ້າ ລູກລາວກໍດື້ພີ່ນ້ອງເອີຍເນາະ ຕອນນີ້ກໍໄດ້ ກະຫຍອກພໍ່ລາວຫັ້ນນະພີ່ນ້ອງ ລາວກໍບໍ່ໄດ້ອັນນັ້ນດອກ ລາວກໍພໍດີຫຍອກພໍ່ລາວ ພໍດີແບບວ່າເຮົາຢາກຖາມຫຍັງກໍບໍ່ໄດ້ຖາມຫັ້ນນະ ພໍດີລູກລາວກໍຫົວເລາະ ພໍດີກະເທີນ ພໍດີກະເທີນເນາະ. ນີ້ຈັກໜ້ອຍກະໃຫ້ນ້ອງແມັກໄປບໍ່ກັບພໍ່ເຈົ້ານະ? ພໍ່ເຈົ້າຊິເມືອບ້ານເຮືອນຍ່າເຈົ້າຜູ້ໃດ? ເອົາ ເມືອເອົາເຂົ້າ ເຮັດແນວໃດຊິໄດ້ກິນເຂົ້າ? ເອົາລົດໄຖແກ່ເອົາ ເພິ່ນຊື້ເຂົ້າມາໃຫ້ແມ່ນບໍ່? ໂດຍ. ຊື້ເຂົ້າຊື້ໄມ້ຫັ້ນແຫຼະ ເສດໄມ້ມາໃຫ້ທາງບ່າວຄຳຫຼ້າເຮັດຕູບ ກໍລໍພໍດີແຫຼະ ຄ້ອນຕອກຄ້ອນຕີກໍຍັງຄືເກົ່າ. ຈົນຕົກໃຈ. ຕາຍແລ້ວ. ເອົາແລ້ວ FC ຕົກໃຈໝົດ ແລ່ນໄປ FC ແລ່ນໄປ ແມ່ນຫຍັງເດ້? ຢ່າບູດື້ຫຼາຍນະ ກໍເວົ້າອ້າຍ. ໂອ້ ເພື່ອນບ່າວຄຳຫຼ້ານີ້ກໍຢູ່ກັບ ມາ ມາ ກູຊິຫັນໄວ້ ມາ ໄປຖ່າຍມັນໃໝ່ບໍ່ ບໍ່ຈ່ອຍ ບໍ່ໄດ້ດອກແມ່ນ. ມາ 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 ເພີ້ ໄປ ໄປ ນີ້ແຫຼະ ບ່າວຄຳຫຼ້າເພິ່ນກໍໄປແລ້ວ ພີ່ນ້ອງເອີຍ. ເນາະ ເອີ ເຈົ້າຂຸດນີ້ກໍໄດ້ແປັບດຽວ ບໍ່ເຫິງດອກ. ເພິ່ນພາມາເບິ່ງເພິ່ນຂຸດ ພີ່ນ້ອງ. ໂອ້ ຄັນແມ່ນຂຸດຍາມແລ້ງນີ້ຂຸດບໍ່ໄດ້ເດ້ນີ້ເນາະ. ໂດຍ. ໂອ້ ແຂງນີ້ພີ່ນ້ອງ. ໂອ້ ບ່າວຄຳຫຼ້າລາວຂະຫຍັນຂຸດໂພນ. ຄັນວ່າມີບ້ຽວພິກກໍປູກກໍໄດ້ຄືກັນນະ. ປູກໜ້າຝົນນີ້ມັນບໍ່ຢາກຕິດເນາະ. ຕິດຄືກັນ ແຮ່ງຕິດໄວແລ້ວ. ຕິດໄວບໍ່? ໂດຍ. ນີ້ແຫຼະພີ່ນ້ອງເອີຍ ທາງບ່າວຄຳຫຼ້າລາວກໍຂຸດໃຫ້ມັນເຈື່ອນໄປ ໃຫ້ມັນສະເໝີເນາະ. ໂພນປວກ ພີ່ນ້ອງເອີຍ ເພິ່ນຂຸດ ຂະຫຍັນອີ່ຫຼີ ບ່າວຄຳຫຼ້າ ພີ່ນ້ອງເອີຍ. ນີ້ແຫຼະ ຄວາມລາວຢາກໄດ້ຢາກມີ ລາວກໍຕ້ອງຄອຍເຮັດເອົາຫັ້ນແຫຼະ ພີ່ນ້ອງເອີຍ. ເຫັດເຄີຍອອກຢູ່ບໍ່ໃນນີ້ເນາະ? ບໍ່ເຄີຍ ບໍ່ຮູ້ ບໍ່ຮູ້ແຫຼະເນາະ ເພາະວ່າແຕ່ເກົ່າເຈົ້າກໍບໍ່ໄດ້ມາຢູ່ແຖວ ຢູ່ ເຈົ້າຢູ່ບ້ານເຮືອນເຈົ້າຢູ່ຊົນນັ້ນບໍ່ແຕ່ກີ້ນະ? ໂດຍ ຊົນພຸ້ນ ຊົນພຸ້ນ. ແຕ່ວ່າເຂດນີ້ເຄີຍມາຢູ່ບໍ່? ເຄີຍ ເຄີຍມາຢູ່ເນາະ ແຕ່ວ່າ ໂດຍ ເຮົາກໍບໍ່ໄດ້ປານໃດ. ນີ້ແຫຼະ ລາວກໍນັ້ນຢູ່ເດ້ພີ່ນ້ອງເອີຍ. ນີ້ແຫຼະ ຕອນສຸດທ້າຍລາວກໍມາໄດ້ດິນຢູ່ຕົງນີ້ ພໍໄດ້ຢູ່ພີ່ນ້ອງ ກັບລູກ ຂຸດໄປ ຖາງໄປພີ່ນ້ອງເອີຍ. ນີ້ແຫຼະຄວາມຂະຫຍັນ. ຍັງບໍ່ນຸ່ງ ເມືອນຸ່ງບໍ່ເສື້ອນະ ເປັນແມ່ມານຸ່ງເສື້ອນະ ຮະ ເກັ່ງຫົວຫັ້ນ ໂຕມາໃກ້ກະກັນບໍ່ໄດ້ເດ້ ບໍ່ນຸ່ງເສື້ອໄດ໋. ນີ້ເນາະ ທາງບ່າວຄຳຫຼ້າຂະຫຍັນອີ່ຫຼີ. ໂອ້ ອັນນີ້ເບ້ຍມະເຂືອບໍ່ນີ້ນະ? ໂດຍ. ເອີ ເຈົ້າກໍຂຸດແລ້ວກໍໄປປູກໄວ້ກໍໄດ້ ໄວ້ກິນ ພໍໄດ້ກິນຢູ່ໃດ໋. ເມື່ອກ່ອນເປັນໂພນໝາກພິກເຂົາເນາະ ໂພນຮ້າງ ເຂົາປູກຢູ່ໝາກພິກນີ້. ໂອ້ ໝາກເຂືອ ໝາກພິກ ໝາກເຂືອເຂົາເຈົ້າ. ນີ້ແຫຼະພີ່ນ້ອງເອີຍ ໝາກເຂືອ ໝາກແຂ້ງ ມັນເປັນໂພນເກົ່າພີ່ນ້ອງເອີຍ. ໝາກຫວດທຸ່ມບໍ່ນີ້ນະ? ໂດຍ. ຫຼືວ່າໝາກຫວດກິນໝາກ? ໝາກຫວດກິນໝາກ. ເອີ ຄິດວ່າໝາກຫວດພຸ່ມນະ. ຖ້າໝາກຫວດພຸ່ມ ຊິເອົາໄປເຮັດຮາກໄມ້. ນີ້ແຫຼະພີ່ນ້ອງເອີຍ ຝົນກໍຕົກພໍດີກະເທີນເນາະ. ໂດຍ. ບໍ່ວ່າຊິຕົກແຮງກໍບໍ່ເດ້ ຕົກພໍດີແບບວ່າ ຝອຍໆ ພໍດີຂີ້ຄ້ານນັ້ນນະ ແບບວ່າຊິປຽກກໍບໍ່ປຽກ. ນີ້ແຫຼະພີ່ນ້ອງເອີຍ ຂະຫຍັນອີ່ຫຼີບ່າວຄຳຫຼ້າ. ນີ້ແຫຼະຄົນຂະຫຍັນ ຢູ່ໃສກໍບໍ່ອົດຕາຍພີ່ນ້ອງເອີຍ. ຫາກິນ ເຮັດໄປພີ່ນ້ອງເອີຍ. ໄດ້ເກີບບຸດໃໝ່ອີກເດ້ພີ່ນ້ອງເອີຍ ໃສ່ພໍດີເລີຍເນາະ. ໂດຍ. ຍ່າງ ເຂົາຊິຍ່າງ ຢຽບຂີ້ຕົມ ບົວະ ບົວະ. ນີ້ແຫຼະ ໄປເອົາອັນນັ້ນບໍ່ ບ່າວບອດ ບາດນີ້ ບ່າວບອດ ແກ່ໄປເອົາໄມ້ນະບໍ່? ມາຮອດເລີຍ. ໂດຍ. ດຽວແປັບໜຶ່ງ ຄ່ອຍໄປ. ດຽວອີກ ນີ້ແຫຼະພີ່ນ້ອງເອີຍ ທາງບ່າວຄຳຫຼ້າ ອຸດຈຸບໆ ພີ່ນ້ອງເອີຍເນາະ. ຊີວິດຂອງລາວກໍຕ້ອງດີ້ນລົນຕໍ່ໄປ ນັ້ນແຫຼະພີ່ນ້ອງ. ຂຸດເຄື່ອນຈັກເລັກຈັກນ້ອຍ ແລ້ວ ໄປທາງພີ້ ໄປເຈື່ອນລົງສອງພາກຂ້າງເພິ່ນວ່າ. ແມ່ນຫັ້ນແຫຼະ ມັນຍັງອັນນັ້ນກັນ. ຈົບແລ້ວ. ເຈົ້າກໍເຄີຍແບບວ່າ ແຕ່ເມື່ອກ່ອນເຄີຍສາວນາຢູ່ບໍ່? ແບບວ່າພໍ່ແມ່ພາສາວນະ? ເຄີຍຢູ່. ເຄີຍຢູ່ເນາະ ແບບໄປຂຸດ ໄປຢູ່ນຳເມຍນີ້ ແຕ່ກີ້ກໍເຮັດນາຢູ່ບໍ່? ເຮັດເລີຍ. ເອີ. ບໍ່ ໄປຢູ່ນຳເພິ່ນຍັງເຮັດໄດ້ເນາະ. ຢ້ານວ່າໄປເຮັດວຽກເຮັດງານຢ່າງອື່ນຫັ້ນນະ. ເຮັດວຽກກໍໄປ ຍາມເຮັດນາກໍເຮັດນາ. ເຮັດນາກໍຍາດໄປແຫຼະ ສ່ວນຫຼາຍ. ສ່ວນຫຼາຍເຮັດວຽກຫຍັງແຖວນັ້ນ? ໄປຊື້ເຄື່ອງ ສົ່ງເຄື່ອງເຂົາ ສົ່ງແບບ ບາງເທື່ອກໍໄປຊື້ຖ່ານ. ຊື້ຖ່ານ. ໂດຍ. ສົມມຸດວ່າເຈົ້າຮັບຊື້ເອງບໍ່ ຫຼືວ່າ? ຮັບຊື້ເອງ. ຮັບຊື້ເອງ ເຮົາກໍໄປຂາຍຕໍ່. ໂດຍ. ເຂົາຂາຍຊອບໜຶ່ງເທົ່າໃດ ເຈົ້າໄປຊື້ນະ? ຊື້ຖ່ານນັ້ນໄດ໋ ຖ່ານໄປຢູ່ບໍລິສັດ. ຖ່ານຢູ່ບໍລິສັດ. ແມ່ນຫຍັງ? ໄປຂີ້ ໄປໄວ້. ນີ້ແຫຼະພີ່ນ້ອງເອີຍ ທາງບ່າວຄຳຫຼ້າເນາະ ກະເພິ່ນກະໄດ້ເຮັດອັນນີ້ແລ້ວພີ່ນ້ອງເອີຍ ໄດ້ຂຸດໂພນແລ້ວຈັກເລັກຈັກນ້ອຍພີ່ນ້ອງເອີຍ ຂຸດໃຫ້ມັນສະເໝີໄປ ເພາະວ່າເຜື່ອເວລາເພິ່ນມີເຮືອນມີຊານ ຄັນວ່າເພິ່ນເຮັດເຮືອນໃຫ້ນີ້ ເຈົ້າຊິປຸກບ່ອນໃດ ຄິດວ່າໃນໃຈ? ບ່ອນນີ້ແຫຼະ. ຮະ? ຕົວນີ້ເດ. ຕົງນີ້ນະ. ຕົ້ນຢາງເດ້ຊະ? ບັກ. ບໍ່ຈົ່ງໄວ້ບໍ່ຊັ້ນ? ບໍ່. ຢ່າວ່າຈົ່ງໄວ້ເຮັດໄມ້ນັ້ນໄວ້ນີ້. ບໍ່ ບໍ່ຈົ່ງ. ບໍ່ຈົ່ງເນາະ ເພາະວ່າມັນຍັງໃກ້ໝູ່ແດ່. ຜູ້ໃດເອົາໃຫ້ມັນຈໍ້ກັບເພິ່ນ. ລາວກໍຂຸດຈຸບໆເດີພີ່ນ້ອງເນາະ ພໍໄດ້ອັນນັ້ນ. ໂອເຄພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ກະຊິຂໍຈົບຄລິບໄວ້ກ່ອນເດີພໍ່ແມ່ພີ່ນ້ອງ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳ. ຢາກເຂົ້າແລ້ວ ເນາະ. ຮະ? ຢາກເຂົ້າແລ້ວ. ຢາກເຂົ້າແລ້ວ. ໂດຍ. ເອົາແລ້ວ ສົງໄສແກງເຫັດມັນໝົດລິດແລ້ວເນາະ ແກງເຫັດບ່າວຄຳຫຼ້າໝົດລິດແລ້ວພີ່ນ້ອງເອີຍ ຢາກເຂົ້າແລ້ວລາວວ່າ. ໂອເຄ ຊັ້ນສະບາຍດີເດີບ່າວຄຳຫຼ້າ. ສະບາຍດີ. ໂດຍ ເອົາມາແດ່ແມ່. ໂອເຄ ພໍ່ແມ່ພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ. ສະຫວັດດີ ແລະ ສະບາຍດີ ສະບາຍດີ.